ຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ໄດ້ປະກາດລາຍຊື່ຜູ້ໄດ້ຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ເຂດເລືອກຕັ້ງເມືອງຕ່າງໆໃນນະຄອນຫຼວງວຽງຈັນ, ເຊິ່ງມີຈຳນວນທັງໝົດ 45 ທ່ານ, ຍິງ 13 ທ່ານ, ເຊິ່ງຈະມີທ່ານໃດແດ່ນັ້ນ ໄປຕິດຕາມຮັບຊົມພ້ອມກັນ. ຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ປະກາດແຈ້ງການກ່ຽວກັບລາຍຊື່ຜູ້ໄດ້ຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ເຂດເລືອກຕັ້ງເມືອງຕ່າງໆໃນນະຄອນຫຼວງວຽງຈັນ, ເຊິ່ງມີຈຳນວນທັງໝົດ 45 ທ່ານ, ຍິງ 13 ທ່ານ. ລາຍລະອຽດດັ່ງນີ້. ໜຶ່ງ, ເຂດເລືອກຕັ້ງເມືອງຈັນທະບູລີ ມີຈຳນວນຫ້າທ່ານ, ຍິງສາມທ່ານຄື: ໜຶ່ງ, ທ່ານນາງ ສຸມາລີ ທຳມະວົງ, ສອງ, ພັນໂທ ວິລະພົນ ໄພບູນ, ສາມ, ທ່ານ ສຸພາ ເຮືອງແກ່ນທານ, ສີ່, ທ່ານນາງ ຄຳສີ ວົງວິໄລ, ຫ້າ, ທ່ານນາງ ສຸກສະຫວັນ ວັນໂນລາດ. ສອງ, ເຂດເລືອກຕັ້ງເມືອງສີໂຄດຕະບອງ ຈຳນວນຫ້າທ່ານ, ຍິງສອງທ່ານຄື: ໜຶ່ງ, ທ່ານ ອິນປອງ ທຸມມາ, ສອງ, ທ່ານ ພອນສະຫວັດ ອ່ອນລັດບຸນມີ, ສາມ, ທ່ານ ດອກເຕີ ໄຊຍະວົງ ດວງມະນີ, ສີ່, ທ່ານນາງ ສີສຸດາ ເພັງພົງສະຫວັດ, ຫ້າ, ທ່ານນາງ ດາໄລວັນ ແກ້ວນະຄອນ. ສາມ, ເຂດເລືອກຕັ້ງເມືອງໄຊເສດຖາ ມີຈຳນວນຫ້າທ່ານ, ຍິງສອງທ່ານຄື: ໜຶ່ງ, ທ່ານປະລິນຍາເອກນາງ ບົວວອນ ສຸກລາແສງ, ສອງ, ທ່ານນາງ ພິດສະໄໝ ຕົ້ນສະຫວັນ, ສາມ, ທ່ານ ດອກເຕີ ຈັນທະໄລ ໄຊຍະວົງ, ສີ່, ທ່ານ ຄຳສິງ ພົມມະຈັກ, ຫ້າ, ທ່ານ ພັນໂທ ຖາວອນ ດາມະນີວົງ. ສີ່, ເຂດເລືອກຕັ້ງເມືອງສີສັດຕະນາກ ມີຈຳນວນຫ້າທ່ານຄື: ໜຶ່ງ, ທ່ານ ອະໂນໄທ ຈັນທະລາສີ, ສອງ, ທ່ານ ສຸລິຍະ ສະວິສຸກ, ສາມ, ທ່ານ ບຸນທະວີ ສີແສນດີ, ສີ່, ທ່ານ ສິງຫາ ວົງພັກດີ, ຫ້າ, ທ່ານ ວິລະໄຊຄຳ ພິລາພັນເດດ. ຫ້າ, ເຂດເລືອກຕັ້ງເມືອງນາຊາຍທອງ ມີຈຳນວນຫ້າທ່ານ, ຍິງໜຶ່ງທ່ານຄື: ໜຶ່ງ, ທ່ານ ສຸລິວັນ ພົມມະຫາໄຊ, ສອງ, ທ່ານນາງ ພູເພັດ ແກ້ວບັນດິດ, ສາມ, ທ່ານ ຈັນມາລາ ກຸສົນ, ສີ່, ທ່ານ ຄູນໄຊ ມະນີວົງ, ຫ້າ, ທ່ານ ຄຳຕັນ ແກ້ວຫາວົງ. ຫົກ, ເຂດເລືອກຕັ້ງເມືອງໄຊທານີ ມີຈຳນວນຫ້າທ່ານ, ຍິງໜຶ່ງທ່ານຄື: ໜຶ່ງ, ທ່ານ ວຽງຄຳ ສີຫາໂຄດ, ສອງ, ທ່ານ ດອກເຕີ ບຸນທະວີ ເດດບັນດິດ, ສາມ, ທ່ານ ຕ່າຍ ສີຫາລາດ, ສີ່, ທ່ານນາງ ບົວຄຳ ປະດັບດີ, ຫ້າ, ທ່ານ ໜູຄຳ ພັນທະວົງ. ເຈັດ, ເຂດເລືອກຕັ້ງເມືອງຫາດຊາຍຟອງ ມີຈຳນວນຫ້າທ່ານ, ຍິງໜຶ່ງທ່ານຄື: ໜຶ່ງ, ທ່ານ ຄຳມູນ ຕຽງທະລາດ, ສອງ, ທ່ານນາງ ສຮ້ອຍສຸດາ ອິນເມືອງໄຊ, ສາມ, ທ່ານ ສັກດາ ອາດວາລີ, ສີ່, ທ່ານ ສອນປະສິດ ສຸວັນນະເມືອງ, ຫ້າ, ທ່ານ ດອກເຕີ ແສງທິບ ໄຊຍະສານ. ແປດ, ເຂດເລືອກຕັ້ງເມືອງປາກງື່ມ ຈຳນວນຫ້າທ່ານ, ຍິງສອງທ່ານຄື: ໜຶ່ງ, ທ່ານ ແກ້ວປະເສີດ ໄຊປັນຍາ, ສອງ, ທ່ານປະລິນຍາເອກ ສົມໃຈຫວັງ ເດດອຸດົມ, ສາມ, ທ່ານນາງ ຈັນທະຄານ ຊາມຸນຕີ, ສີ່, ທ່ານນາງ ອະນຸລັກ ສີລາວົງ, ຫ້າ, ທ່ານ ບຸນຄຳ ສຸກຖາວົງ. ເກົ້າ, ເຂດເລືອກຕັ້ງເມືອງສັງທອງ ມີຈຳນວນຫ້າທ່ານ, ຍິງໜຶ່ງທ່ານຄື: ໜຶ່ງ, ທ່ານ ຄຳສວຍ ອຸ່ນດາລາ, ສອງ, ທ່ານ ວັນນະສອນ ກຸມພົນ, ສາມ, ທ່ານ ຂານໄຊ ແສງສຸນີ, ສີ່, ທ່ານນາງ ເກສອນ ຂວັນພະໄຊ, ຫ້າ, ທ່ານ ຄອນສະຫວັນ ສິງຫາລາດ.